ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິພາໄປແຕ້ມເສັ້ນສະແດງ ຫຼື ກຣາຟ ໃນໂປຣແກຣມກຣາຟ. ສະນັ້ນ ກ່ອນອື່ນເຮົາຕ້ອງເຂົ້າໄປທີ່ Play Store ເພື່ອໄປຕິດຕັ້ງໂປຣແກຣມກຣາຟດັ່ງກ່າວ. ໃຫ້ພວກເຈົ້າພິມຄຳວ່າກຣາຟ ກໍຄືຕົວນີ້ເນາະ, ກົດເຂົ້າໄປເລີຍ. ຈາກນັ້ນໃຫ້ໄປເລືອກເນາະ ຕາມໃຈ. ຢູ່ໃນນີ້ມີຫຼາຍ ແຕ່ຂ້າພະເຈົ້າຈະເລືອກຢູ່ໃນໂປຣແກຣມທີສອງເນາະ ກໍຄືຕົວນີ້ເລີຍ. ແຕ່ໂປຣແກຣມຕົວນີ້ຂ້າພະເຈົ້າໄດ້ຕິດຕັ້ງໄປແລ້ວ, ຂ້າພະເຈົ້າຈະບໍ່ຕິດຕັ້ງເທື່ອ. ແຕ່ຖ້າຜູ້ໃດຫາກບໍ່ທັນຕັ້ງນະ ກໍເຂົ້າໄປກົດຕິດຕັ້ງເນາະ. ຈາກນັ້ນໃຫ້ກັບໄປທີ່ໂປຣແກຣມ ແລ້ວໃຫ້ໄປເລືອກໂປຣແກຣມກຣາຟ ແລ້ວກົດເຂົ້າໄປເລີຍເນາະ. ຕົວນີ້ເປັນຕົວທີ່ຂ້າພະເຈົ້າໄດ້ແຕ້ມມາກ່ອນ, ສະນັ້ນເຮົາຈະແຕ້ມໃໝ່ເນາະ, ເຮົາກົດຕິກໆເຂົ້າໄປເລີຍ ແລ້ວລຶບຕົວນີ້ອອກເນາະ. ເປັນຕົວທີ່ວ່າເຮົາຈະໄປສ້າງໃໝ່ ແລ້ວແມ່ນເຮົາເຂົ້າໄປຕິກທີ່ໝາຍບວກ ແລ້ວມັນຈະອອກມານີ້ ມັນຈະຖາມວ່າເຮົາຈະແຕ້ມຕຳລາໃດ. ສະນັ້ນເຮົາແຕ້ມຕຳລາໃດ ເຮົາກໍພິມຕຳລາທີ່ເຮົາຕ້ອງການແຕ້ມໃສ່. ຍົກຕົວຢ່າງ ຂ້າພະເຈົ້າຈະແຕ້ມກ່ຽວກັບຕຳລາ x ກຳລັງ 2 ບວກ 4x ແລ້ວກະບວກ 8. ຕົວນີ້ເປັນຕຳລາທີ່ຕ້ອງການແຕ້ມເນາະ. ເມື່ອເຮົາພິມໄດ້ແລ້ວ ເຮົາກະກັບຄືນອີກເທື່ອໜຶ່ງ. ຈາກນັ້ນໂປຣແກຣມເສັ້ນສະແດງທີ່ເຮົາຕ້ອງການກະໄດ້ອອກມາແລ້ວເນາະ, ກະຄືຈະເປັນປາຣາໂບນເນາະ ແບບແນວນີ້ນີ້. ອັນນີ້ຄືເສັ້ນສະແດງທີ່ເຮົາຕ້ອງການແຕ້ມ. ຂໍຂອບໃຈ.